ຊອຍເນື້ອປາເປັນຕອນນ້ອຍໆ ແລ້ວເຮົາກໍເອົາເກືອໂຮຍລົງໜ້ອຍໜຶ່ງ ໂຮຍແລ້ວຄັ້ນສ່ວນປະສົມມັນເຂົ້າກັນ ໃຫ້ເກືອມັນເຂົ້າທົ່ວເຖິງເນື້ອປາທີ່ເຮົາຊອຍໄວ້. ຖອກນ້ຳທີ່ເຮົາຄັ້ນລົງໃສ່ໝໍ້ເນາະ ແລ້ວກໍຕື່ມນ້ຳເລັກນ້ອຍເນາະ ແລ້ວກໍເອົານ້ຳປາແດກໃສ່ປະມານບ່ວງເຄິ່ງ ແລ້ວກໍນຳໄປຕົ້ມ ຕົ້ມຈົນມັນຟົດ. ນ້ຳປາແດກເຮົາກໍຕົ້ມມັນຟົດແລ້ວ ເຮົາກໍຈະປົງລົງມາຖອກໃສ່ເນື້ອປາທີ່ເຮົາຊອຍໄວ້ ທີ່ເຮົາຄັ້ນເມື່ອກີ້ເນາະ ເອົານ້ຳໃສ່ ໃສ່ມັນທົ່ວເຖິງ. ເມື່ອຫົດໃສ່ແລ້ວ ເຮົາກໍຈັບກະຊາມສັ່ນໆໆໆ ໃຫ້ເນື້ອປາມັນຈົມລົງ ເພື່ອໃຫ້ມັນຖືກນ້ຳໝໍ້ ໃຫ້ມັນສຸກທົ່ວເຖິງກັນ. ແລ້ວກໍເອົາຈອງມາຄົນໃຫ້ເນື້ອປາ ປີ້ນເນື້ອປາໃຫ້ມັນຖືກນ້ຳໝໍ້ເບິດທັງສອງຂ້າງ ໃຫ້ມັນສຸກພ້ອມກັນ. ຂັ້ນຕອນຕໍ່ມາເຮົາໃສ່ຫອມປົ່ນ ຫອມຊອຍເນາະ ຜັກບົວລະພາ ຜັກຫອມເປ ລົງຄົນໃສ່ໃຫ້ມັນເຂົ້າກັນ. ໃສ່ແປ້ງນົວບ່ວງໜຶ່ງເນາະ ຄົນໃຫ້ມັນເຂົ້າກັນ ສ່ວນປະສົມມັນເຂົ້າກັນ. ແປ້ງນົວເປື່ອຍ ແລ້ວໃສ່ເຂົ້າຂົ້ວ ໃສ່ເຂົ້າຂົ້ວລົງໄປ ເພີ່ມຄວາມຫອມດ້ວຍເຂົ້າຂົ້ວ ແຊບໆ ຫອມໆ ແລ້ວກໍພິກປົ່ນ. ໃຜມັກຫຼາຍກໍໃສ່ຫຼາຍແດ່ເນາະ ໃຜມັກເຜັດ ກິນເຜັດກໍຕື່ມໄດ້. ຂັ້ນຕອນສຸດທ້າຍ ຕື່ມຜັກໃສ່ອີກເນາະ ເພື່ອຄວາມແຊບຄວາມຫອມ. ກໍຖືວ່າສຳເລັດແລ້ວເນາະ. ຂໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບ